ບາຍດີເດີ. ມາ ຮະ ອ້າວ ມາຢ້ຽມມາຢາມອ້າຍນີ້ແຫຼະ ເດີ ພີ່ນ້ອງເດີ. ເດີ ຫ່ວງໃຍ ເປັນຫ່ວງ ເປັນຫວັດ ບໍ່ເຫັນ ວ່າຊິອອກໄປແລ້ວມື້ນີ້. ການເຄື່ອນໄຫວບໍ່ເຫັນ ກໍເລີຍໄດ້ມາຫາຮອດນີ້. ເປັນຈັ່ງໃດ? ເປັນຫວັດນີ້ແຫຼະນີ້ ຍັງເຈັບຄໍ ເຈັບຄໍໄອ. ໂດຍ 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 ຈັ່ງໃດເດ້ບາດນີ້ນີ້? ເສັດແລ້ວນີ້ ເສັດແລ້ວດຽວນີ້ ມື້ອື່ນນີ້ແຫຼະ ນ້ອງຢາກໃຫ້ອ້າຍມາ. ເພາະວ່າມື້ນີ້ນີ້ມາຊື້ແປ້ນ ມາຊື້ໄມ້ແປ້ນ ແປ້ນຕີ ເພາະວ່າຊື້ນັ້ນນະເດ້ ວ່າຊື້ປູນຮຽບຮ້ອຍແລ້ວ ບາດນີ້ ນ້ອງມາຊື້ໄດ້ເດ້. ເອີ ເປັນຫຍັງ ແມ່ນຫຍັງມາຊື້? ຊື້ຢູກຊື້ຢາ. ໂອ້ ບໍ່ມີ ອໍ ເງິນເອງ. ໂດຍ ບໍ່ເດີ. ໂອເຄ ພີ່ນ້ອງເນາະ ກະຫຼັງຈາກທີ່ບ່າວຕູນ ແລ້ວກະນ້ອງບອງໄປຝາກເຄື່ອງ ແຕ່ບໍ່ສຳເລັດ ພີ່ນ້ອງເນາະ ກະພາລະກິດຕໍ່ໄປກໍຄືໄປຫາບ່າວອານົງເພິ່ນ ພີ່ນ້ອງເນາະ. ເອົາ ກ່ອນຊິເຂົ້າໄປຫາອ້າຍເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີເນາະ. ເອົາ ກ່ອນຊິໄປຫາອ້າຍເພິ່ນ ກະບ່າວຕູນກະມີຫຍັງຢາກຈະເວົ້າໜ້ອຍໜຶ່ງ ພີ່ນ້ອງເນາະ. ສຳລັບອ້າຍອານົງເພິ່ນກະຊິເວົ້າເລື່ອງນິໄສໃຈຄໍຊະ. ອ້າຍອານົງກໍເປັນຄົນດີຜູ້ໜຶ່ງຫັ້ນແຫຼະ ເປັນຄົນມັກຊ່ວຍເຫຼືອຜູ້ອື່ນ ໂດຍສະເພາະກັບບ່າວຕູນນີ້ ເວົ້າເລື່ອງກັບທີມງານນີ້ ກັບບ່າວຕູນນີ້ ເລື່ອງລົດເລື່ອງລາງ ເພາະວ່າເພິ່ນດັ່ງເດີມແລ້ວເພິ່ນເປັນຊ່າງສ້ອມແປງລົດ ພີ່ນ້ອງເອີຍ. ລົດບ່າວຕູນເພສ່ຳໃດສ່ຳໜຶ່ງນີ້ ເພິ່ນຈັບມາແປງເລີຍ. ຄັນໄປຈອດຢູ່ເຮືອນເພິ່ນຍາມໃດນີ້ ປຸບ ແລ້ວເພິ່ນຮູ້ວ່າລົດບ່າວຕູນເພ ເພິ່ນຈະແປງໃຫ້ເລີຍ. ບ່າວອານົງຫັ້ນນະ ເພິ່ນຈະແປງໃຫ້ເລີຍ ແລະ ຖ້າລົດບ່າວຕູນໄປບໍ່ໄດ້ ເພິ່ນກໍເອົາລົດເພິ່ນ ວ່າ ເອົ້າ ນີ້ລົດອ້າຍ ເມືອເລີຍ. ແຕ່ບ່າວຕູນກໍເກງໃຈ ເພາະວ່າລົດເພິ່ນຍັງໃໝ່ ຢ້ານແດ່ ເພາະວ່າເວົ້າເລື່ອງໄປກາງຄ່ຳກາງຄືນ ຈະຍ່າງເມືອບ້ານຈັ່ງຊີ້ ອ້າຍເພິ່ນກໍຢາກໃຫ້ໃຊ້ວ່າຊັ້ນຊະ. ອັນນີ້ເວົ້າເລື່ອງລົດ ເວົ້າເລື່ອງການໄປຖ່າຍຄລິບຖ່າຍຫຍັງ ກັບບ່າວອານົງເພິ່ນສະບາຍ ບໍ່ໄດ້ວ່າຈຳກັດແນວນັ້ນແນວນີ້. ໂດຍສະເພາະຕອນຖ່າຍຄລິບແລກໆ ເພິ່ນແນະນຳແມ່ນຫຍັງ ແນະນຳຕ່າງໆ ໂທລະສັບບ່າວຕູນໃຊ້ບໍ່ໄດ້ຕອນນັ້ນ ພີ່ນ້ອງເອີຍ ຖ່າຍບໍ່ໄດ້ ຖ່າຍໄດ້ຢູ່ໂທລະສັບບ່າວຕູນ ແຕ່ວ່າລົງບໍ່ໄດ້ ລົງມື້ນີ້ສຳເລັດມື້ອື່ນ ເພິ່ນອີ່ຕົນ ເພິ່ນກໍເລີຍເອົາໂທລະສັບເພິ່ນມາໃຫ້ໃຊ້ ໂທລະສັບເພິ່ນ ໂທລະສັບໜ່ວຍເກົ່າ ບ່າວຕູນໃຊ້ ບ່າວຕູນກໍເອົາມາໃຊ້ໂທລະສັບເພິ່ນ ຕອນໄດ້ເກືອບເດືອນໄດ໋ ບ່າວຕູນໃຊ້ເກືອບເດືອນ ພໍດີບ່າວຕຽງລົງມາ ບ່າວຕຽງລົງມາ ພໍດີບ່າວເຈັບໄດ້ໂທລະສັບນຳແມ່ພິມ ພໍດີມອບໂທລະສັບໃຫ້ບ່າວເຈັບ ແມ່ພິມເຫັນບາດນີ້ ແມ່ພິມເຫັນ ແມ່ພິມກໍເລີຍຊື້ໃຫ້ບ່າວຕູນນີ້ ກໍຕ້ອງຂອບອົກຂອບໃຈຫຼາຍໆທັງສອງເລີຍ ບໍ່ວ່າແຕ່ບ່າວອານົງ ຫຼືວ່າແມ່ພິມ ທີ່ຖ້າບໍ່ມີໂທລະສັບຂອງບ່າວອານົງ ແລ້ວກໍແມ່ພິມຊື້ໃຫ້ ບ່າວຕູນຈະບໍ່ມີໃນມື້ນີ້ ເວົ້າອີ່ຫຼີ ເພາະວ່າບໍ່ມີໂທລະສັບຖ່າຍເດ້. ແລ້ວກະອີກເລື່ອງໜຶ່ງ ກໍຄືຢ່າງທີ່ຮູ້ແຫຼະ ປັດຈຸບັນນີ້ບ່າວອານົງນີ້ເພິ່ນບໍ່ຄ່ອຍໄດ້ສູ່ຖ່າຍຄລິບ ເພາະວ່າຫຍັງ ໜຶ່ງນີ້ລູກນ້ອຍຫັ້ນນະ ບໍ່ມີໃຜເບິ່ງ ແລ້ວກະເວົ້າເລື່ອງການໃຊ້ຈ່າຍຊະ ບ່າວອານົງນີ້ກຳລັງເຮັດເຮືອນ ອາໄສແຕ່ນຳເງິນຢູທູບ ແຮງວິວກໍບໍ່ຄ່ອຍດີຂອງບ່າວອານົງເພິ່ນ ບໍ່ວ່າແຕ່ບ່າວອານົງ ທີມງານເບິດທຸກຄົນນັ້ນແຫຼະບໍ່ດີວິວ ວິວກໍບໍ່ຄ່ອຍດີ ແລ້ວກໍຄລິບເພິ່ນບໍ່ຄ່ອຍໄດ້ລົງ ແລ້ວກໍກຳລັງສ້າງເຮືອນສ້າງຊານອີກ ອາໄສແຕ່ເງິນຢູທູບໃສ່ຢ່າງ ແລ້ວກໍໃຄແນ່ເພິ່ນມີກາເຟແນ່ປີນີ້ ທີ່ເຫັນເຮັດເຮືອນຫັ້ນ 80 ເປີເຊັນນີ້ແມ່ນເງິນຄ່າກາເຟ ທີ່ເຫັນຕັ້ງເສົາເຮືອນຫັ້ນນະ 80 ເປີເຊັນແມ່ນເງິນຄ່າກາເຟ ເງິນຢູທູບແນ່ຢູ່ໃນຫັ້ນ ແຕ່ກໍບໍ່ຫຼາຍດອກ ໄດ້ໜ້ອຍດຽວ. ແລ້ວກໍມື້ນີ້ກໍບ່າວຕູນຊິມາຢາມເພິ່ນ ເພາະວ່າເພິ່ນບໍ່ສະບາຍ ພີ່ນ້ອງເອີຍ ແລ້ວກໍບໍ່ໄດ້ຊື້ຫຍັງມາ ບ່າວຕູນກໍບໍ່ມີເງິນຄືກັນ ບ່າວຕູນກໍກຽມໄວ້ແລ້ວນີ້ ເງິນ 500,000 ພີ່ນ້ອງເອີຍ ເງິນບ່າວຕູນເອງເລີຍ ຊິຈົກໃຫ້ບ່າວອານົງເພິ່ນ ພໍໄດ້ ເພິ່ນໄດ້ຊື້ຢູກຊື້ຢາ. ບ່າວຕູນຊິຊື້ຢາກໍຢ້ານວ່າ ສົມມຸດວ່າ ຄືເພິ່ນເຈັບຕອນນີ້ ເຈັບຄໍບໍ່ ຫຼືວ່າອີ່ຫຍັງແລ້ວບໍ່ສະບາຍ ປົກກະຕິນີ້ຄັນບໍ່ສະບາຍສ່ຳໃດສ່ຳໜຶ່ງນະ ອ້າຍນົງເພິ່ນໄປເດ້ ໄປເຮັດວຽກເຮັດງານເດ້ ໄປຖ່າຍຄລິບ ແຕ່ອັນນີ້ນີ້ເພິ່ນພັກ ໜ້າຈະໜັກນະ ຄິດວ່າ ບ່າວຕູນຄິດວ່າ ກໍອາດຈະບໍ່ຫຼາຍ ແຕ່ກໍຄືນ້ຳໃຈທີ່ບ່າວຕູນຢາກໃຫ້ທາງອ້າຍເພິ່ນ ທາງອ້າຍອານົງເພິ່ນ ວ່າຊິຊື້ຢາ ແຕ່ບໍ່ຮູ້ວ່າເພິ່ນຊື້ຢາ ສົມມຸດວ່າຢາປາລາເນາະ ສົມມຸດວ່າບ່າວຕູນຊິຊື້ຢາປາລາມາ ແລ້ວອ້າຍເພິ່ນຊື້ແລ້ວຫັ້ນນະ ນັ້ນນະ ກໍດີກວ່າ ກະແບບເອົາເງິນສົດດີກວ່າແບບຊື້ຢາມາ ເອົາເງິນສົດໃຫ້ເລີຍ. ບາງເທື່ອອ້າຍເພິ່ນຢາກຊື້ຢາທີ່ແນວແບບເພິ່ນຍັງບໍ່ທັນໄດ້ຊື້ ແຕ່ເພິ່ນບໍ່ມີເງິນຊື້ ພີ່ນ້ອງເນາະ. ໄປຫາບ່າວນົງເລີຍ ເພິ່ນຢູ່ເຮືອນ ຈະໄປຖາມໄຖ່ເປັນຈັ່ງໃດທາງອ້າຍເພິ່ນ ພີ່ນ້ອງເອີຍ ໄປ. ໂອເຄ ໄປເຈີຢູ່ເຮືອນບ່າວນົງເລີຍ ໄປ. ໄປ ເປີດເລີຍ ໄປເລີຍ. ຕອນນີ້ຮອດເຮືອນບ່າວນົງແລ້ວ ພີ່ນ້ອງເອີຍ. ໂອ້ ງຽບກິບ ເພິ່ນປິດເລີຍ. ເອົ້າ ສະບາຍດີເດີ. ມາ ຮະ ອ້າວ ມາຢ້ຽມອ້າຍນີ້ແຫຼະ ເດີ ພີ່ນ້ອງເດີ. ເດີ ຫ່ວງໃຍ ເປັນຫ່ວງ ເປັນຫວັດ ບໍ່ເຫັນ ວ່າຊິອອກໄປແລ້ວມື້ນີ້ ການເຄື່ອນໄຫວບໍ່ເຫັນ ກໍເລີຍໄດ້ມາຫາຮອດນີ້. ເປັນຈັ່ງໃດ? ເປັນຫວັດນີ້ແຫຼະນີ້ ຍັງເຈັບຄໍຢູ່ ເຈັບຄໍໄອ. ອໍ ວ່າຊິອອກໄປຫາເຈົ້າແລ້ວມື້ນີ້ ວ່າຊິອອກໄປຫານ້ອງວ່າ ເຫັນນັ້ນແຫຼະ ເຮັດອັນນີ້ຫຍັງ. ເອົາໄປໃສນີ້? ວ່າຊິເອົາໄປຝາກໃນກາເຟ ແຕ່ວ່າ ໃຫ້ໃຜ? ນັ້ນແຫຼະ FC ນ້ອງບອງ ເພິ່ນຕິດຕໍ່ຫາທາງນ້ອງບອງ ບໍ່ໄດ້ຝາກຊ້ຳ. ເພິ່ນຊື້ບໍ່? ບໍ່ ຊື້ບໍ່ນ້ອງບອງ? ຊື້. ກິນແລ້ວເຂົ້າ? ກິນແລ້ວເຂົ້າເຊົ້າ. ເຂົ້າໃນເຮືອນເດ້. ໂອ້ຍ ກິນ ຍັງອີ່ມຢູ່. ເຂົ້າກິນນ້ຳ. ເອີ ເຂົ້າໃນເຮືອນ. ເອວານີ້ ມືດນະ. ໂອ້ ຄິດວ່າບໍ່ມີໃຜແລ້ວຢູ່ເຮືອນ. ຢູ່ແຫຼະ ມືດກິບ ເພາະວ່າອັດເດ້ ໄອ. ໂອ້ ໄອ. ສະບາຍດີເດີນ້ອງເອວາ ໃຫຍ່ໄວເນາະ. ບໍ່ສະບາຍບໍ່? ຮະ? ບໍ່ນາ ຕື່ນແຕ່ນອນກໍຊິໄຫ້. ເຮີ້ຍ ເອີຍ ສະບາຍດີເດີນ້ອຍເດີ. ເຫັນວ່າບໍ່ໄດ້ມີການເຄື່ອນໄຫວໃນຄລິບໃນຢູທູບ ກໍເລີຍວ່າໜັກບໍ່ເນາະ. ຊິຖ່າຍຄລິບກໍຈັກຊິເວົ້າອີ່ສັງ ເຮືອນມັນເຈັບຄໍ. ນັ້ນແຫຼະ ໄດ້ຍິນສຽງເມື່ອວານນີ້ ປາດ ສຽງໄອ້ນົງສົ່ງມາເມື່ອວານນີ້ ໂອ້ ໜັກເລີຍນີ້. ມື້ນີ້ແວະມາຫາເມື່ອວານນີ້ ແຕ່ວ່າບໍ່ທັນ ກໍເລີຍບໍ່ໄດ້ແວະມາຫາ. ມື້ທີ່ອ້າຍວ່າຊິອອກໄປກໍເວົ້າບໍ່ໄດ້ເລີຍເດ້ ຊິອອກແນວໃດ ຊິໄປຖ່າຍກໍຄືເຫັນໃນຄລິບສອງສາມຄລິບນີ້ ເວົ້າວ່າເປັນຕາເວົ້າເລີຍນັ້ນ. ມັນເກີດຈາກຫຍັງ ອັນ ອ້າຍໄດ້ກິນຫຍັງບໍ່? ເຢັນເດ້ ຕອນເຮົານັ່ງຢືນ ມື້ເຈົ້າສຳພາດນັ້ນເດ້ ກັບບໍ່ຕຽງ ບັດອ້າຍກໍນັ່ງ ບັດນີ້ມື້ນັ້ນນ້ຳໝໍ້ມັນລົງ. ອໍ ມື້ນັ້ນຢູ່ ຢືນເດ້ ສວນບ່າວຝົນນັ້ນບໍ່? ໂດຍ. ນ້ຳໝອກລົງ ບັດນີ້ ພວກນ້ອງບໍ່ໄດ້ເປັນອີ່ຫຍັງ. ເອີ ບໍ່ຕຽງກໍເກືອບເດ້. ແມ່ນບໍ່? ບັດອ້າຍມັນບໍ່ໄດ້ ກັບຄັນຄໍເລີຍພີ່ນ້ອງ. ໄດ້ຊື້ຢູກຢາແລ້ວບໍ່? ເອີ ກິນຢູ່. ກິນຫຼາຍກໍເມົາບໍ່ໄດ້ ມັນແຄ່ແນ່ໜຶ່ງເຮົາກະບໍ່ນັ້ນນະ ບໍ່ກິນອີກຫັ້ນນະ. ເພາະວ່າມັນເມົານອນໝົດມື້ເດ້. ມື້ນັ້ນອ້າຍກໍເມົາ ເມົາຢານອນແຫຼະຢູ່ໝົດມື້ ທາງຊ່າງເພິ່ນມາ. ນອນໃສລະ ເຮືອນຊານບ້ານຊ່ອງ. ກະກຳລັງຊື້ປູນມື້ວານນີ້ ແລ້ວກະມື້ນີ້ວ່າຊິໄປຊື້ໄມ້ອີກ. ໄມ້ແປ້ນແມ່ນບໍ່? ໂດຍ ໄມ້ແປ້ນ. ໄມ້ແປ້ນໂຕຂອງອ້າຍຫັ້ນ FC ເພິ່ນກໍວ່າຢູ່ ແຕ່ວ່າມັນຊິແຕກຢ້ານ. ແມ່ນ ແລ້ວເຮົາແກະອີ່ຫຍັງນີ້ ມັນກໍ ແມ່ນ ອັນນີ້ເຮົາຊິໃສ່ນີ້ຢ້ານ ເພາະວ່າຍັງບໍ່ທັນໄດ້ແກະອັນນັ້ນ ເຮົາກໍບໍ່ຮູ້ວ່າມັນໄດ້ຫຼືບໍ່ນະ. ເພາະວ່າມັນກໍສາມມື້ ໄປທິດໜຶ່ງເລີຍເຂົາປະ ປະທິດໜຶ່ງມັນຈຶ່ງແຂງເອົາ. ຊິຊື້ໄມ້ ສັ່ງນຳໃຜ? ບໍ່ໄດ້ສັ່ງ ຊິໄປເອົາຢູ່ຮ້ານ. ເອີ ເອົາຢູ່ຮ້ານ ເອົາ ອ້າຍຍັງຊື້ຢູ່ຮ້ານ. ຢູ່ຮ້ານ ອ້າຍຊື້ແຜ່ນເທົ່າໃດຢູ່ຮ້ານ? ແຜ່ນ ຕອນນັ້ນໄປຊື້ແຜ່ນໜຶ່ງ 85. 85 ບໍ່? ກໍສ່ຳກັນນັ້ນແຫຼະ. ຊື້ຢູ່ ຈັກແຜ່ນອ້າຍຊື້? ຖືກຢູ່ 60. 60 ແຜ່ນບໍ່? ດີພໍ ແຕ່ເຈົ້າກໍບໍ່ເຖິງດອກເຈົ້າ. ເຮືອນນ້ອງບໍ່ເຖິງບໍ່ 60? ບໍ່ເຖິງ ເພາະວ່າເຮົາກໍເທ ມື້ໜຶ່ງ 15 20 ອ້າຍ 18 ເດ້ ອ້າຍ 18 ຄືກັນ ແມ່ນເນາະ 18 ກໍໄດ້ສ່ຳ 60 ຊື້ 60 ແຜ່ນເນາະ ເພາະວ່າເຮົາໃສ່ເດ້ ມັນແມ່ນໃສ່ແນວດຽວເດ້ ຈະບໍ່ເທຕອນນັ້ນປຶບແກະ ອັນກະຍັງໃສ່ເທິງເດ້ ໄດ້ຢູ່ ຫຼືວ່າໃສ່ແບບປະຢັດບໍ່ ແບບວ່າ ອ້າຍແດງເພິ່ນຊິເຮັດບໍ່ນັ້ນ ມັນຍາກແດ່ໄດ້ເທໄດ້ ຫຼືວ່າເພິ່ນຊິເຮັດບາດດຽວເລີຍ ປຶບໆໆ ແລ້ວກໍເທບາດດຽວເລີຍ ປຶບໆໆ ນັ້ນບໍ່ ເອີ ມັນງ່າຍແດ່ນະ ແຕ່ວ່າໄມ້ຕົວນັ້ນເຮົາກໍໃຫ້ບັດເວລາລາວແກະ ໃຫ້ລາວແກະ ຄ່ອຍແກະນະ ເພາະວ່າມັນກະ ເພາະເຮົາແທກໄດ້ກັບເຮືອນ ມັນຊິຖືກໝົດຊ່ວງເຮືອນເດ້ ແຕ່ລຸ່ມຫາເທິງຄືໝົດເດ້ ຄືອ້າຍກະ ຊ່ວງເຮືອນອ້າຍຊິຖືກໝົດ ຈັກບໍ່ ແຕ່ຊ່ວງຫາເທິງ ແຕ່ວ່າເຈົ້າຊິຕໍ່ອີກ ຄັນມັນແກະອອກມາໄດ້ນະ ຊິຕໍ່ ມັນຕໍ່ຫຼາຍເຕີບນີ້ ມັນຊິຕັດຕໍ່ເລີຍ ເພາະເຈົ້າມັນຊິຍາວແດ່ເດ້ ເຈົ້າຈະໄດ້ 4 ຄູນ 4 ອ້າຍມີແຕ່ 3 ຄູນ 3 ເດ້ ເຈົ້າ 4 ຄູນ 4 ມັນກໍຊິ ຂອງນ້ອງກວ້າງ ເອີ 4 ຄູນ 4 ເດ້ບັດນີ້ 4 ຄູນ 4 ກໍພໍດີງາມແຫຼະ ພໍດີແຜ່ນໜຶ່ງ ແມັດ ແຜ່ນໜຶ່ງກໍ 4 ແມັດ ແຕ່ວ່າມັນຍັງບໍ່ທັນໄດ້ ເອີ້ນວ່າຍັງບໍ່ທັນໄດ້ເຮັດນີ້ ຖ້າປ່ຽນແຜນຊິທັນບໍ່ ສົມມຸດວ່າຢາກເຮັດແນວໃໝ່ນະ ເຮືອນໃໝ່ບໍ່ ແຕ່ວ່າແບບນ້ອງບອງເພິ່ນຢາກໄດ້ຫັ້ນນະ ແບບໃດ ກໍແບບໂມເດີນຫັ້ນແຫຼະ ແຕ່ວ່າກໍແບບສະໄຕແບບເຊັກໆແດ່ໜ້ອຍໜຶ່ງ ແບບມັນເທ່ ແນວໃດກໍໄດ້ນະ ແນວໃດມັນງາມເຮົານະ ແມ່ນຢູ່ໂມເດີນ ແຕ່ວ່າເຮົາກໍບໍ່ຢາກເຮັດແນວນີ້ ແລ້ວກໍຖ້າວ່າເຮົາຢາກເຮັດແບບຮ້ານ ຊົງຮ້ານເລີຍ ກໍເຮັດຊົງຮ້ານເລີຍນະ ຫຼືວ່າສະໄຕບ່າວຕຽງເລີຍບໍ່? ແບບນັ້ນແຫຼະ ສະໄຕບ່າວຕຽງນີ້ບໍ່ໄດ້ສູງເດ້ ແຕ່ດິນເດ້ ປະມານສ່ຳນີ້ ເອີ ສ່ຳນັ້ນ ນ້ອງເບິ່ງຢູ່ແບບ ສັງເກດເບິ່ງຕອນໄປພຸ້ນ ຄືບ່າວຕຽງວ່າກໍແມ່ນຢູ່ ພີ່ນ້ອງເອີຍເນາະ ເພິ່ນວ່າເທສອງເທື່ອນະ ແຕ່ເຮົາກໍຢາກ ມັນກໍງົບມັນນະ ເຮັດຄືອ້າຍເລີຍກໍງ່າຍ ຈະເທຢູ່ເທິງໄດ້ພື້ນ ຢ້ານມັນລຸ ມັນກໍບໍ່ລຸແລ້ວນີ້ ເຮືອນອ້າຍເຫັນບໍ່ ດິນມັນຄຸ ເຮືອນອ້າຍນີ້ບໍ່ໄດ້ເທຢູ່ລຸ່ມນີ້ຢູ່ ນີ້ເດ້ ເຮືອນໂມເດີນກັນພີ່ນ້ອງ ເອີ ກໍເບິ່ງຕົວຈິງນີ້ແຫຼະ ນຳມາປຶກສາອ້າຍນະວ່າ ເພາະວ່າມັນເຮັດແນວໃດ ງົບຫຼາຍໄດ໋ ເຫຼັກເດ້ 10 ເຄື່ອນວ່າສອງເທື່ອນະ ທັງທີ່ເຮົາຊິໄດ້ເທຂຶ້ນເທິງ ເຂົ້າໃຈບໍ່ ເທຄານເທິງ ແຕ່ເຮົາເທຢູ່ລຸ່ມມັນສອງອັນເດ້ ໄດ້ສານສອງອັນ ເຈົ້າບໍ່ ສານຄານເອັນ ຂອງອ້າຍນີ້ເຫຼັກ 6 ບໍ່ ເຫຼັກນ້ອຍຫັ້ນນະ ເຫຼັກ 6 ແລ້ວກໍ ອ້າຍຊື້ເທົ່າໃດ ຈັກຮ້ອຍ? ອ້າຍຊື້ສອງມັດ ມັດໜຶ່ງກໍຖືກຢູ່ 80 ແມ່ນເນາະ ມັດໜຶ່ງ 50 ມັດໜຶ່ງ 60 ບໍ່? ມັດໜຶ່ງ 50 50 ເອີ ກໍ 100 ພໍດີພໍບໍ່? ເຫຼືອ 100 ຄັນຊັ້ນຂອງນ້ອງພໍດີແລ້ວ ເພາະຂອງນ້ອງນີ້ ອ້າຍຕຽງສັ່ງອ້າຍແດງບອກໃຫ້ຊື້ 200 ໂອ້ 200 ເຫຼືອເດ້ ແຕ່ວ່ານ້ອງຊື້ ມັນຊິໝົດເຮືອນເລີຍ ນ້ອງຊື້ ເທເທິງເດ້ ຫຼືວ່າຊິເທຢູ່ເທິງອີກ ເທເທິງກໍບໍ່ໄດ້ເທຫຍັງຫຼາຍນະເນາະ ໂມເດີນບໍ່ຕ້ອງເທໂຕນີ້ນະ ບໍ່ເທທັບອັນນີ້ ເຈົ້າບໍ່ ຊິເທທັບບໍ່? ເທໃນເຮືອນໃຫຍ່ ໃນເຮືອນ ເອີ ຄືໂມເດນເທທັບມັນ ແຕ່ເປືອງຫຼາຍເດ້ ເທທັບ ຊິເທກໍເທແຕ່ນີ້ເດ້ ເອີ ນີ້ເດ້ ເທກັບໂຕນີ້ກໍມີແຕ່ເຫຼັກ 10 ຊື່ໆນະ ຂອບອັນນີ້ຊື່ ສຽບໆໄປຊື່ໆ ແລ້ວກໍ ເອີ ເຫຼັກ 6 ຮັດໄປຊື່ໆ ເຮັດແບບນີ້ບໍ່ໃຊ້ເປືອງງົບຫຼາຍ ແລ້ວກໍຄືອ້າຍ ແລ້ວກໍເຮືອນອ້າຍເດ້ ຊິຢຸດສ່ຳນັ້ນເລີຍບໍ່ ຫຼືວ່າຈັ່ງໃດ? ກໍຍັງບໍ່ທັນເບິ່ງ ທັນຮູ້ ເພາະເງິນກະໝົດແລ້ວເດ້ພີ່ນ້ອງເອີຍ ໝົດໄປ 80 90 ນີ້ 90 ລ້ານນີ້ພີ່ນ້ອງ ໝົດສ່ຳນັ້ນ ເພາະເອົາເຂົ້າດິນນີ້ກໍ 6 ລ້ານ ເອົາເຂົ້າ ຄ່າໄຟນຳເດ້ ກະຈານ້ຳນຳເດ້ນີ້ ຫຼາຍເດ້ ບໍ່ແມ່ນວ່າ ເອີ ພໍດີ 100 ນ້ຳເນາະ ເອີ ຄ່ານ້ຳ ພໍດີ 100 ແລ້ວ ໂອ້ຍ ຂະໜາດວ່າ 100 ລ້ານໄດ້ສ່ຳນັ້ນ ຍັງບໍ່ເຫັນເປັນຮູບເປັນຮ່າງເລີຍເນາະ ບໍ່ເຫັນເລີຍ ຍັງບໍ່ເຫັນເປັນຮູບເປັນຮ່າງ ມີແຕ່ສັ່ງຕັ້ງເສົາ ຊີ້ ແພງຄືເຄື່ອງຫັ້ນແຫຼະ ຈ້າງໝູ່ກໍ 14 ລ້ານເດ້ ຈ້າງຊ່າງ ຈ້າງຊ່າງ 14 ບັດນີ້ກໍ່ຂຶ້ນກໍ 15 ເພິ່ນ ແຕ່ວ່າຊິໃຫ້ບ່າວມິກເພິ່ນເຮັດ ກັບນ້ອງອັນນີ້ ຊິໃຫ້ສ່ຳ 10 ລ້ານໃຫ້ເພິ່ນ ບ່າວມິກເຮັດເປັນບໍ່? ກໍບໍ່ຮູ້ ເພິ່ນວ່າເປັນ ເພິ່ນເຄີຍຢູ່ນຳພໍ່ເຖົ້າເກົ່າເດ້ ເພິ່ນກໍກໍ່ສ້າງ ເພິ່ນເຮັດເອງໝົດນະ ເພິ່ນ ໂດຍໆ ນີ້ກໍກຳລັງຝາກໃຫ້ທັງສອງບ່າວໄປສານຕໍ່ ຕົວໃດ? ຫ້ອງນ້ຳນ້ອງລອຍ ເພາະວ່າເພິ່ນຢູ່ໄກແດ່ຫັ້ນນະ ບ່າວມິກບໍ່? ບ່າວມິກກັບບ່າວຊາຍ ໄປບໍ່ມື້ນີ້? ໜ້າຈະໄປຢູ່ ນ້ອງໂທຫາບ່າວຊາຍວ່າຫາໃຫ້ແດ່ ໄປ ໄປກໍ່ບໍ່? ໄປລົງມືນັ້ນ ລົງມືຂຸດ ໃສ່ລົງປອກ ໃສ່ປອກ ແມ່ນ ເພາະວ່າເພິ່ນຢູ່ໄກແດ່ນະ. ຈັກປອກຊື້? ສາມ. ແບບພໍແລ້ວ ແບບປະຢັດເລີຍນະ ງົບປະຢັດເລີຍ. ແລ້ວກໍຫາມີໄມ້ ມີຕອກໄມ້ ໄມ້ກະຈາດຊັ້ນນັ້ນແຫຼະ ຊື້ໄມ້ກະຈາດເອົາ ຖ້າບໍ່ມີງົບ. ຊິເບິ່ງງົບ ຕອນນີ້ປະມານຢູ່ 3 ລ້ານ ຍັງເຫຼືອ 3 ລ້ານ 1 ແສນ ບໍ່ຮູ້ວ່າຊິພໍຫຼືບໍ່. 3 ລ້ານ. ນັ້ນແຫຼະ ຢາກໃຫ້ອ້າຍຄິດ ນ້ອງວ່າຊິຖາມອ້າຍນີ້ ກໍຄືຫ້ອງນ້ຳນີ້ ແມັດ ແມັດ 5 ຄູນແມັດ 5. ຄູນແມັດ 5 ກໍເບິ່ງເດີ ຄັນວ່າຊື້ບລັອກກໍເຮັດບໍ່ສູງເນາະ. ບລັອກນ້ອງຊື້ແລ້ວ ບລັອກຄັນອ້າຍເຫັນໃນຄລິບຫັ້ນ. ເທົ່າໃດ? 100. 100 ບໍ່? ໂດຍ ໜ້າຈະພໍຢູ່ 100. ກໍບໍ່ໄດ້ເບິ່ງພີ່ນ້ອງ ບໍ່ມີເວລາຊິເບິ່ງ. ບລັອກ 100 ກໍພໍແລ້ວ 150 ພໍດີ. 150 ແບບຕີບລັອກເບິດເລີຍບໍ່? ຄັນຊັ້ນກໍຊື້ສ່ຳ 50 ອີກ. ຢ່າ ຊື້ກ່ອນ 100 ລອງເບິ່ງ. ເຮັດແບບປະຢັດເອົາ ບໍ່ສູງເອົາ. ແບບບໍ່ຕ້ອງສູງແຮງເນາະ. ກໍໄດ້ຢູ່ສ່ຳນັ້ນ ພໍຢູ່ ຍັງ 3 ລ້ານຕິ? ຍັງ 3 ລ້ານ. ສັງກະສີກໍເອົາສັງກະສີທຳມະດາໃສ່ ທຳມະດາເອົາ. ສັງກະສີປະມານຈັກແຜ່ນ? ແມັດ 5. ແມັດ 5 ກໍປະມານຫົກນີ້ແຫຼະ. ຫົກແຜ່ນເນາະ. ໄມ້ປະມານຈັກໂຕ ໄມ້ເສັ້ນ? ຫົກ 36 ພໍດີງາມ. ໄມ້ກໍໜຶ່ງ ສອງ ສາມ ສີ່ ຫ້າໂຕນະ. ໄມ້ຫ້າໂຕເນາະ. ໄມ້ຫ້າໂຕ ເຮັດແບບບໍ່ໄດ້ມີພັດລົມບໍ່? ໃສ່ແລ້ວພັດລົມ ທາງນັ້ນແຮ່ງລົມອີກ. ໃສ່ພັດລົມກໍຊື້ໄມ້ແປ້ນເຂົ້າແຖວນັ້ນ. ໄມ້ແປ້ນປະມານສາມເນາະ. ສາມ. ເພາະວ່າຊິເຮັດເບື້ອງໜຶ່ງມັນຕິດຝາເລີຍເດ້ ລືມບອກ ເບື້ອງໜຶ່ງຕິດຝາເຮືອນເລີຍ. ເບື້ອງໜຶ່ງຫັ້ນ ທີ່ເຮົາຈະກໍ່ມີແຕ່ໜ້າ ຂ້າງ ຫຼັງ ໝົດ. ໄປກໍ່ກໍມື້ໜຶ່ງກໍແລ້ວ. ໜ້າຈະແລ້ວຢູ່. ໄປຈັກຊິໝົດເລີຍນະ. ໝົດທີມງານໄປຊ່ອຍກັນ. ນັ້ນແຫຼະ ວ່າຊິໄປເບິດທີມງານໃຫ້ມັນແລ້ວໄວນະ ທາງນ້ອງລອຍເພິ່ນ ອີ່ຕົ້ນເນາະ. ແມ່ນ ເຫັນອີ່ຕົ້ນ ມັນຢູ່ບ່ອນຖ່າຍຫັ້ນແຫຼະພີ່ນ້ອງເອີຍ ເພາະວ່າຊິຈ້າງເຂົາມີເງິນເນາະ. ມີແຕ່ນັ້ນແຫຼະ ມີແຕ່ວ່າມື້ໃດໃຄແນ່ຈຶ່ງວ່າໄປ. ບາງທີຊິ ຈັກໜ້ອຍຊິເຂົ້າໄປເຮືອນເຈົ້າໄປເບິ່ງວ່າເປັນຈັ່ງໃດ. ໄດ້ ໄດ້ ແລ້ວທາງອ້າຍແດງວ່າຈັ່ງໃດ ມີບໍ່ງົບເງິນຄ່າສ້າງ? ຄ່າສ້າງນີ້ຂອງນ້ອງເອງເລີຍ. ມັນຍາກແດ່ກໍຊ່ອຍໆເພິ່ນນະ ຄ່າສ້າງເຮົາເຮັດເອງຊະ ກ່ອນໄປມັນມາແດ່ພີ່ນ້ອງເອີຍເນາະ ມັນກໍຢູ່ ມັນກໍ ຢ້ານມັນຊິເສຍຫາຍ ຊິເສຍນະ. ແມ່ນ ຊື້ມາແລ້ວກະປູນນັ້ນ ບໍ່ວ່າແຕ່ປູນນີ້ແຫຼະ ໄດ້ຊື້ປູນແລ້ວກະ ເພາະວ່າໄດ້ຊື້ປູນມາແລ້ວເດ້. ກໍເຫັນອ້າຍວ່າຢູ່ວ່າ ຄືວ່າບໍ່ຕູນປະຢູ່ບ່ອນຫັ້ນນະ ເພາະວ່າຖ້າເຮັດໄວກໍແນ່ພີ່ນ້ອງເອີຍເນາະ ຖ້າເຮັດຊ້າຢ້ານບໍ່ຈົບໄປ ບໍ່ມີໃຜເຝົ້າເດ້ແມ່ນບໍ່? ແມ່ນ. ຍັງມັນມ່ວນເດ້ ແຄມທາງແມ່ນບໍ່ນ້ອງບອງ? ຈັບໄປມື້ລະສອບນີ້ກໍແລ້ວເດ້ ເຫັນອ້າຍຍັງນອນເຝົ້າຢູ່ ແຕ່ວ່າໄຕ້ໄຟນອນເຝົ້າເລີຍ. ໂດຍ. ເພາະເຮົາບໍ່ຮູ້ເດ້ ຄົນອິດສາບໍ່ອຶດໄດ້ແມ່ນບໍ່? ຢູ່ບ້ານໃດກໍບໍ່ອຶດ ບໍ່ອິດສາດອກພີ່ນ້ອງ ຄົນນັກເລງຫັ້ນແຫຼະ ນັກເລງຢາມ້າຫັ້ນແຫຼະ ສອບໜຶ່ງ 10 20 ພັນເຂົາກໍເອົາ. ກະວ່າມື້ໃດຊິວ່າງ ໃຫ້ເພິ່ນມາເຮັດ. ນີ້ແຫຼະ ຈັກໜ້ອຍຊິໂທຫາເພິ່ນລົງມາມື້ອື່ນເລີຍ. ໃຫ້ເພິ່ນມາເບິ່ງມື້ອື່ນບໍ່ ຫຼືວ່າມື້ອື່ນລົງມາເລີຍມື້? ໃຫ້ເພິ່ນມາເລີຍ ມາມື້ອື່ນເລີຍ ແລ້ວແລ້ວແຕ່ເພິ່ນຊິລົງມືມື້ໃດ ເພາະວ່າຄັນໄດ້ຊື້ແປ້ນແລ້ວແມ່ນອຸປະກອນຄົບແລ້ວ. ແຕ່ໄປຊື້ແປ້ນ ໄປເລືອກແປ້ນນີ້ດີຫັ້ນແຫຼະ ເພາະວ່າເຮົາເລືອກເອງດີທີ່ສຸດ ໄປແປ້ນ ເອົາໂຕຫີນໜາເຈົ້າບໍ່? ໂຕໄດ້ສອງຫຸ່ນ ສອງຫຸ່ນ ຄືອ້າຍແດງສົ່ງມາໃຫ້ອ້າຍກະ ມັນບໍ່ໜາ ນີ້ນ້ອຍສ່ຳນີ້ ນີ້ລະເຮົາຕອກຕະປູຫົກ ແຕກຕະປູຫ້າໄດ້ຢູ່ ແຕ່ມັນຢາກດຸ້ງຫັ້ນນະ ມັນບໍ່ຢາກຄັກປານໃດ ເອົາໂຕໜາໆ ເຫັນບໍ່? ຫາເລືອກເອົາ ເພາະວ່າເຮົາໃຊ້ ມັນໃຊ້ໄວ້ດົນພີ່ນ້ອງເອີຍ. ມືດບໍ່? ແຈ້ງຢູ່ບໍ່? ແຈ້ງ. ບໍ່ແຈ້ງ ບໍ່ແຈ້ງມາທາງນີ້. ແຈ້ງຢູ່ ແຈ້ງຢູ່. ເຮີ້ຍ ມີແສງແຕ່ນອກມາ. ມີຄົນຊື້ເຄື່ອງ. ມາບໍ່ໄດ້ມີຫຍັງໃດອ້າຍເດ້. ບໍ່ເປັນຫຍັງ ເປັນຫຍັງ ຊື່ໆເດ້. ໄປຊື້ວ່າຊິກິນດັງ ກິນເຂົ້າຢູ່ເມືອງ. ທີ່ ຊື້ມາກິນ. ກໍຢ່າງທີ່ພໍ່ແມ່ພີ່ນ້ອງຮູ້ແຫຼະ ບ່າວຕູນກັບບ່າວນົງຕອນນັ້ນໄປຕ້ອຍໆໆໆ ສຸກເຮັດເຮືອນນ້ອງສາລີບໍ່ ໄປນຳກັນເລີຍ. ມີຫຍັງທີ່ບ່າວຕູນເຮັດແບບບໍ່ຖືກກໍຫຍັງ ອ້າຍໜຸ່ມຈະຄອຍສັ່ງສອນ. FC ກໍຖ້າຜູ້ໃດຕິດຕາມແຕ່ນັ້ນແຫຼະ ເພິ່ນຫາກຊິຮູ້ດອກ. ແລ້ວກໍຫຼາຍໆຄົນກໍຄອມເມັນບອກວ່າ ຫຼືວ່າແຊັດບອກວ່າ ແມ່ນແຫຼະ ແບບຄືອ້າຍເຈົ້າສອນແຫຼະ ເຈົ້າເອົາສິ່ງທີ່ລາວສອນມານຳໃຊ້ເດີ ເພິ່ນວ່າ FC. ຄ່ອຍເປັນຄ່ອຍໄປ. ແມ່ນ ແຕ່ບັດນີ້ນະ ແຕ່ວ່າຊິນັ້ນເນາະ ຄ່ອຍເປັນຄ່ອຍໄປ ພີ່ນ້ອງເອີຍ. ເພາະວ່າຕອນນີ້ນ້ອງເພິ່ນກໍຍັງບໍ່ທັນມີປະສົບການຫັ້ນແຫຼະ ເພິ່ນວ່າເພິ່ນຍັງໂສດເດ້ ບໍ່ທັນມີຄອບ ບໍ່ມີສ້າງຄອບສ້າງຄົວ ເພິ່ນວ່າຢູ່ເຮືອນຢູ່ຊານມັນກໍທຳມະດາແຫຼະ. ເຮົາກໍຕົວໃດມັນບໍ່ຖືກບໍ່ຕ້ອງກໍຕິນ້ອງໄດ້ໜ້ອຍໜຶ່ງເນາະ ເວົ້າຫຼາຍຄືບໍ່ໄດ້ ຄືບ່າວໜຸ່ມວ່າ ເພາະວ່າເຮົາເວົ້າເກີນຫຼາຍກໍເພິ່ນກໍໃຫຍ່ເດ້ ແມ່ນບໍ່? ເວົ້າຫຼາຍຈົນຊິຮ້າຍອ້າຍອີກ ຫຼາຍກໍຢ້ານເດ້ພີ່ນ້ອງນີ້ເນາະ. ແມ່ນຢູ່ໃນໃຈເຮົາຮັກຫັ້ນນະ ຄືບ່າວຕຽງວ່າ ມັນກໍປ່ອຍວາງນຳແດ່ເດ້ ອ້າຍກໍບໍ່ຢາກຍຶດຕິດປານໃດ. ເພາະແຕ່ກີ້ເປັນຫ່ວງເຂົາພີ່ນ້ອງ ກົວຕົວເອງເດ້ ເປັນຫ່ວງໝູ່ເດ້. ຄືນ້ອງເດີມແຕ່ກີ້ແມ່ນນ້ອຍເລີຍ ອ້າຍເປັນຫ່ວງຈົນວ່າກົວນ້ອງເດ້ ກໍເລີຍວ່າປ່ອຍວາງຊະພີ່ນ້ອງ ຄ່ອຍເປັນຄ່ອຍໄປເອົາຫັ້ນແຫຼະ. ແມ່ນ ເວົ້າເລື່ອງນ້ອງເດີມນີ້ ນີ້ແຫຼະຜູ້ທີ່ເອີ້ນວ່າ ແຕ່ວ່າເລື່ອງຫຼາຍທີ່ສຸດເນາະ. ຫຼາຍທີ່ສຸດ ກໍສຳຄັນຫັ້ນແຫຼະ ທີມງານເຮົາໄປ ນຳບ່າວນົງ ແລ້ວກໍໄປເຊົ້າໄປແລງແບບເທກແຄເລີຍຊະ ສ່ຳແບບເປັນນ້ອງແທ້ໆຄົນໜຶ່ງເລີຍ ເພາະວ່າອ້າຍນົງກໍໃກ້ແດ່ ໃກ້ບ້ານຢູ່ຫັ້ນແດ່ ແລ້ວກໍນີ້ແດ່ ແລ້ວກໍໄດ້ໄປຢ້ຽມໄປຢາມຕະຫຼອດ ທາງນ້ອງເດີມ. ແຕ່ວ່າຊ່ວງນີ້ບໍ່ໄດ້ໄປຊື່ ມັນກໍຄາວຽກຄາງານເນາະ ເຮົາບໍ່ໄດ້ໄປ ຄາວຽກຄາງານ ແລ້ວກໍນ້ອງກໍ ເພາະວ່າມີແລ້ວເດ້ ເປັນມີເຮືອນມີຊານແລ້ວເດ້ ມີເຮືອນແດ່ ແລ້ວກໍມີຊ່ອງແດ່ ເຮົາກໍຢາກໃຫ້ນ້ອງເພິ່ນຖ່າຍອັບເດດຫັ້ນນະ ໃຫ້ FC ເພິ່ນເບິ່ງນຳແດ່. ແຕ່ມື້ໃດວ່າງໆກໍຊິໄປຢ້ຽມຢາມນ້ອງເພິ່ນເນາະ ແຕ່ວ່າໄປທາງນັ້ນຫັ້ນແຫຼະ ວ່ານ້ອງກໍ ເພາະວ່າເພິ່ນຊິໄປຢ້ຽມຢາມ ເພິ່ນກໍບໍ່ໄດ້ຢູ່ເຮືອນ. ແມ່ນ ສ່ວນຫຼາຍບໍ່ໄດ້ຢູ່ເຮືອນ ສ່ວນຫຼາຍຢູ່ທົ່ງຫວາຍ ໄປຢ້ຽມຢາມບໍ່ເປັນ. ເບິ່ງຄລິບ ມີແຕ່ເບິ່ງຄລິບນ້ອງອຳພອນວ່ານີ້ ຮ້ອງເພງຫັ້ນແຫຼະ ເບິ່ງຈົນສຸດນະ ຄລິບນັ້ນນະ ສຽງມ່ວນພີ່ນ້ອງເອີຍ. ເພິ່ນວ່າ FC ກໍແຊັດມາຫາບ່າວນົງ ເພິ່ນວ່າ ບ່າວນົງຫາຄົນສະໜັບສະໜູນນ້ອງອຳພອນແດ່ ເພິ່ນວ່າໃຫ້ນ້ອງເປັນນັກຮ້ອງ ເພິ່ນ ມ່ວນ ມ່ວນ ມ່ວນດີ ມີຢູ່ບໍ່ ເພິ່ນວ່າ ເພິ່ນວ່າຢາກຊ່ອຍນະ ໃຫ້ນ້ອງຝັນເປັນຈິງ ເພິ່ນວ່າ. ອັນນີ້ກໍບໍ່ຮູ້ຄືກັນນະພີ່ນ້ອງເອີຍເນາະ ເລື່ອງນັກຮ້ອງນັກລຳນີ້ ບ່າວນົງກໍບໍ່ຖະໜັດນະ ຈັກບໍ່ຮູ້ ໄປຖາມບ່າວເຈັບເບິ່ງພຸ້ນແຫຼະພີ່ນ້ອງເອີຍເນາະ. ບ່າວເຈັບມັກໃນການ ເຮົາກໍມັກຢູ່ແມ່ນບໍ່ ແຕ່ວ່າເຮົາບໍ່ຮູ້ຈັກຊິເອົາໄປອັດເພງຢູ່ໃສພີ່ນ້ອງ. ນີ້ບ່າວເຈັບປ່ອຍເພງແລ້ວເດ້ ປ່ອຍແລ້ວບໍ່ ກັບບ່າວພູວົງ ເປັນຈັ່ງໃດ ເພງຄອຍສຽງແຄນ ອີ່ຫຍັງກໍຊື່ເພງ ຢ່າຫົວເພິ່ນຕິ ໄປເຂົ້າໄປເບິ່ງຢູ່. ມ່ວນຫັ້ນແຫຼະ ບ່າວນົງບໍ່ທັນໄປເບິ່ງພີ່ນ້ອງ. ກິນເຂົ້າກ່ອນຈັ່ງເມືອເດີ ໄປຊື້ກິນ ຢ້ານມາຄ່ຳຕິ ໄປຊື້ໄມ້ ຍັງອີ່ມ ຍັງອີ່ມ. ກຳລັງກິນບໍ່? ແດງໂທມາຜູ້ງາມນີ້ 22 ແດງບໍ່? ຮັບເລີຍ ຮັບເລີຍ ພໍດີງາມເລີຍ. ຮັລໂຫຼ ໂດຍ ສະບາຍດີອ້າຍ. ເຈົ້າ ສະບາຍດີ. ອັນນ່າ ຢາກຖາມນ້ອງເລື່ອງເຫຼັກຫັ້ນນະ ນ້ອງຊື້ອັນເຫຼັກ 10 ອັນເສັ້ນໜຶ່ງຫຼາຍປານໃດຢູ່ຮ້ານເຂົາ? ເຫຼັກ 10 ກະ 35 ເບິ່ງຊິເບິ່ງ ໂອ້ ເສັ້ນໜຶ່ງ 35 ເນາະ 65 63 63 63 63 ບໍ່? ນ້ອງກໍມີຢູ່ຢ່າງນີ້ 63 ພັນ ໂດຍ ບອກເລີຍ ມື້ອື່ນໃຫ້ເພິ່ນມາເລີຍ. ເຫຼັກອັນນັ້ນເດ້ ເຫຼັກ 6 ເດ້ ຫຼືວ່າຊິໂທຫາ ເຫຼັກ 6 ຫັ້ນ ຊື້ມັນມີຕົວ 500,000 ກໍມີ ຕົວ 700,000 ກໍມີ ຕົວ 800,000 ກໍມີ ອ້າຍ ເອົາຕົວໃດ? ບໍ່ນະ ເຫຼັກ 6 ນະ ຫັ້ນແຫຼະ ລາຄາຕົວນ້ອຍ ຕົວໃຫຍ່ ຕົວກາງບໍ່? ບໍ່ ເຫຼັກ 6 ອັນເສັ້ນໜຶ່ງຫັ້ນ ມັນບໍ່ຮອດນະ ລາຄາສ່ຳນັ້ນ. ອ້າວ ເປັນມັດເດ້ ເພິ່ນຂາຍເປັນມັດ ເປັນມັດ. ບໍ່ນະ ບໍ່ແມ່ນຊິຊື້ຫຼາຍນີ້ນະ ເພາະວ່າແມ່ພິມເພິ່ນຢາກໃຫ້ອ້າຍເຮັດອັນນ່າ ເຮືອນນ້ອງດື່ມກ່ອນຫັ້ນນະ. ໂອ້ ເສັດບາດນີ້. ຈຳໄດ້ວ່າເປັນເຮືອນບ່າວຕູນ ກໍຊິໄດ້ໂຈະກ່ອນແຫຼະ ເພາະວ່ານີ້ ກໍບໍ່ດົນດອກ ປະມານ 2 ທິດນີ້ແຫຼະ ຊິເຮັດເຮືອນນ້ອງດື່ມ. ກະເທີນແຫຼະ ນ້ອງກໍວ່າຊິໂທຫາອ້າຍແຫຼະ. ສະບາຍດີເດີອ້າຍແດງເດີ. ໂດຍ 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 ຈັ່ງໃດເດ້ບາດນີ້ນີ້? ເສັດແລ້ວແຫຼະ ເສັດແລ້ວດຽວນີ້ ມື້ອື່ນນີ້ແຫຼະ ນ້ອງຢາກໃຫ້ອ້າຍມາ. ເພາະວ່າມື້ນີ້ນີ້ມາຊື້ແປ້ນ ມາຊື້ໄມ້ແປ້ນ ແປ້ນຕີ ເພາະວ່າຊື້ນັ້ນນະເດ້ ວ່າຊື້ປູນຮຽບຮ້ອຍແລ້ວ ບາດນີ້. ຢ້ານມັນນ້ຳປູນນັ້ນດອກ ຢ້ານແບບວ່າມັນຖືກນ້ຳຖືກຫຍັງ ແລ້ວກະເພາະເຮົາໄວ້ກະຢູ່ແຄມທາງ ກະຢ້ານວ່າມີຄົນໂຈມໄປ ຄືນ້ອງວ່າຫັ້ນລະ. ນ້ອງປະສານໂທຫາແມ່ພິມຕໍ່ອີກຈັກໜ້ອຍເຈົ້າ. ໃຫ້ນ້ອງດື່ມເພິ່ນໂທຫາພວກແມ່ອີກແລ້ວ. ແມ່ນໆ ແມ່ນໆ ນ້ອງດື່ມນີ້ເພິ່ນໄດ້ຊື້ຫຍັງມາແລ້ວບໍ່ ຫຼືວ່າຍັງ? ຍັງ ເພິ່ນໄປບອກຂ້ອຍຫັ້ນນະ ໃຫ້ ໂອ້ ໂຕ ຂ້ອຍຈະຮູ້ລາຄາເຫຼັກມັນເທົ່າໃດ ເທົ່າໃດຫັ້ນນະ. ໂດຍ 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 ຄັນຍັງກະມີແຕ່ຫາອ້າຍເລີຍແຫຼະ ລົມກັບນ້ອງເດີມ ເພາະວ່ານ້ອງເດີມຍັງບໍ່ທັນໄດ້ຊື້ຫຍັງ ນ້ອງຊື້ມາແລ້ວຫັ້ນນະ ມື້ ອື່ນເນາະ ມື້ອື່ນອ້າຍມາເລີຍ ມື້ອື່ນ ເພາະວ່າຊິໂທຫາແຫຼະ ວ່າຊິໂທຫາແລ້ວນີ້ ແຕ່ວ່າພໍດີອ້າຍໂທມາ ບໍ່ທັນແມ່ນບໍ່? ຮະ? ວ່າເກືອບຕັ້ງຫຼັກບໍ່ທັນ ແລ້ວໄປເຮັດວຽກທາງອື່ນແລ້ວລະ ອັນນີ້ຍັງທັນເນາະນີ້ເນາະ ແຕ່ວ່າມັນກະຈັກມື້ໃດມື້ໃດຫັ້ນນະ. ອັນນີ້ຍັງທັນຢູ່ເນາະ. ໂອເຄ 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 ມື້ອື່ນມາເລີຍເດີອ້າຍເດີ. ໂອເຄ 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 ເຄື່ອງຂອງອຸປະກອນຫຍັງກະ ຂົນມາເລີຍ ຂົນມາເລີຍ ເພາະວ່າມື້ນີ້ນ້ອງຊື້ແປ້ນກໍຖືວ່າສາມາດດຳເນີນງານໄດ້ເລີຍ. ໂອເຄ ໂອເຄ ໂດຍ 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 ເອົາ ເຈີກັນມື້ອື່ນອ້າຍ. ຈ້າ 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 ໂດຍ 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 ໂດຍ. ອັນລະຊິໄດ້ໄລ່ ໄລ່ປະຊື່ໆ ໃຫ້ເພິ່ນຊື້ເອົາໄວ້ກ່ອນ. ໂດຍ ໂດຍ ນັ້ນກໍດີກັນ. ໂດຍ ໂດຍ ໂດຍ. ໂອເຄ ໂອເຄ. ເຈົ້າກໍຊື້ເປັນມັດນັ້ນເປັນຫຍັງ ຊື້ເປັນມັດ ເພາະວ່າເຂົາຊິ ເພິ່ນຊິຖອກ ມັດໜຶ່ງກໍບໍ່ໄດ້ພໍເດ້. ເປັນມັດເດ້ ເພິ່ນຊື້ ບໍ່ມີໄດ້ເປັນເສັ້ນ. ເສັ້ນກໍມີ ແຕ່ວ່າມັນບໍ່ພໍເປັນເສັ້ນ. ນ້ອຍມັນມີ ແຕ່ວ່າມັນຊິແພງກວ່ານະ ເຂົາຂາຍຍ່ອຍນະ ຄັນວ່າເຮົາຊື້ເປັນມັດນະ ມັນຊິຖືກກວ່າ. ກໍປະມານບໍ່ໄດ້ດອກຕອນນີ້ ເພາະວ່າອ້າຍຊື້ຕອນນັ້ນຈັກເທົ່າໃດ. ມີຢູ່ໃນນຳຄລິບນະ ນ້ອງກໍໄປຊື້ ມີຢູ່ນຳຄລິບຂອງນ້ອງ. ເປັນເສັ້ນບໍ່? ເປັນມັດ ແຕ່ວ່າມັນຈະຫຼາຍເສັ້ນ. ເປັນມັດ ໄດ້ຊື້ ເປັນມັດ ໂຕ 700,000 ກໍມີ ໂຕ 600,000 ກໍມີ ໂຕ 800,000 ກໍມີນະ. ບໍ່ ບາງທີຊິເອົາເປັນມັດ ເພາະເອົາມ້ຽນເອົາເປືອງ ຫຼາຍເລີຍບິນນີ້ກໍໄດ້. ໂດຍ ຄັນວ່າເຮັດເຮືອນມັນກໍຕ້ອງ ຄັນວ່າເຮືອນນັ້ນບໍ່ ປູນບໍ່? ແມ່ນບໍ່ໂຕນີ້ນີ້? ແມ່ນ ເພາະວ່າເຮັດເຮືອນຄົວ ນີ້ເຫຼັກແປດ ເກາະໄປຂະໜົມຂຶ້ນມານະ. ຄັນວ່າເຮືອນປູນນັ້ນ ມີແຕ່ຊື້ເປັນມັດໂລດ ພໍດີພໍ. ບໍ່ ເຮືອນນ້ອງດື່ມມັນບໍ່ຫຼາຍໆນະ. ບໍ່ຫຼາຍບໍ່? ບໍ່ຫຼາຍກໍ ອ້າຍ ເບິ່ງຊິໂທຖາມ ເບິ່ງຊິໂທຖາມເບິ່ງ ມີຢູ່ເບີເພິ່ນ ມີເບິ່ງ ເບີກໍມີເດ້. ເບີຫວຽດບໍ່? ເອີ ກໍມີເດ້ເບີ. ເອີ ມີຢູ່ ມີຢູ່. ດຽວຊິໂທຖາມເດີ ແລ້ວກໍຊິໂທຫາອ້າຍ. ເອີ ນີ້ໆໆ ມີຢູ່. ຈ້າ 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 ໂອເຄ ໂອເຄ. ໂດຍ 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 ຂອບໃຈຫຼາຍ. ມີຢູ່ ມີຢູ່ເບີ. ມີບໍ່? ມີ ມີ. ເກືອບບໍ່ທັນພີ່ນ້ອງເອີຍ. ບ່າວຕູນກໍພໍດີກຳລັງວ່າມື້ນີ້ແຫຼະຊິໂທຫາອ້າຍແດງເພິ່ນ ເພາະວ່າໄດ້ຊື້ໄມ້ມື້ນີ້ ແລ້ວກໍໃຫ້ອ້າຍແດງເພິ່ນມາດຳເນີນງານມື້ອື່ນເລີຍ ມາເລີ່ມຂຸດເລີ່ມຫຍັງ. ເອົ້າ ພີ່ນ້ອງເອີຍ ມັນຊິຍືດຊິຍາວພີ່ນ້ອງເນາະ ກະຢ່າງທີ່ບ່າວຕູນເວົ້າຫັ້ນແຫຼະພີ່ນ້ອງເນາະ. ໂດຍ ນ້ອງມາຊື່ໆໄດ້ເດ້. ເອີ ຊິເປັນຫຍັງ? ແມ່ນຫຍັງມາຊື້? ຊື້ຢູກຊື້ຢາ. ໂອ້ ບໍ່ມີ. ບໍ່ ເງິນຕົວເອງ. ໂດຍ ບໍ່ ນ້ຳໃຈມາກ. ໂອ້ ບໍ່ ຄັນນ້ອງປະຕິເສດເນຍ ຄັນອ້າຍປະຕິເສດ ນ້ອງບໍ່ລົງເລີຍຄລິບນີ້. ບໍ່ນະ ບໍ່ນະ. ນ້ອງບໍ່ລົງ. ອ້າຍຊ່ວງນີ້ນີ້ເຮັດເຮືອນ ເບິດເງິນໄປເບິດນຳເຮືອນແລ້ວ ແລ້ວກະຄລິບອີ່ຫຍັງກໍບໍ່ໄດ້ລົງຫັ້ນນະ ກະເວົ້າເລື່ອງເງິນຢູທູບນີ້ບໍ່ເວົ້າເຖິງລະ ບໍ່ມີ ຄລິບກໍຫຼັກພັນ 1000 2000. ໄດ້ແລ້ວ ເຈົ້າກໍເກັບໄວ້ຊື້. ເອີ ກະ ໄມ້ຕອກຫຼາຍເດ້ ໄມ້ຕອກເນາະ ໄມ້ຕອກ ຄັນສຸຂະພາບເຮົາຍັງດີ ເຮົາກໍຍັງສູ້ໄດ້ ແຕ່ອ້າຍເດ້ ສຸຂະພາບອ່ອນເພຍເດ້ ກະເສຍຢູກເສຍຢາພໍໄດ້ ພໍໄດ້ພັກຜ່ອນຊື່ໆ ພີ່ນ້ອງເອີຍເນາະ. ເຮົາພັກຜ່ອນມັນນ້ອຍປານນະ ຈົນ 2 ເດືອນພຸ້ນໃດ໋ ບ່າວນົງນອນແບບບໍ່ເຕັມທີ່ນະ ນອນເດິກນອນເດີນ ກໍເລີຍວ່າມັນຖືກອາກາດໜ້ອຍໜຶ່ງກະໄປແລ້ວຕິ ສຽງປ່ຽນເບິດເລີຍເນາະ. ເບິ່ງໃນຄລິບຕອນນັ້ນ FC ວ່າສຽງບ່າວນົງຄືອ້າຍພູວົງເພິ່ນ ເພາະວ່າຊິເວົ້າສຳນຽງ ຫາເວົ້າສຳນຽງແບບໃນວຽງກໍມີ ປາກເຊກໍມີ ເປັນໄງ ເວົ້າໄປເລີຍເດ້ ຕົວໃດມັນຊິອອກຫັ້ນນະ ໃຫ້ມັນອອກແຕ່ສຽງນີ້. ຕອນນີ້ຍັງຈັກມື້ແລ້ວ? ຕັ້ງແຕ່ໃດ? ແຕ່ເຮົາໄປເຮືອນບ່າວຝົນມາແຕ່ຈຶ່ງຈັກມື້? ໂອ້ ບໍ່ຮອດທິດດອກ. ບໍ່ຮອດທິດ ສາມມື້ເນາະ. ແມ່ນ ສອງສາມມື້. ບ່າວນົງກໍບໍ່ໄດ້ລົງຄລິບ 2 ມື້ນີ້ ສອງມື້ແລ້ວ ບ່າວນົງບໍ່ໄດ້ລົງຄລິບ ເພາະວ່າຈັກຊິຖ່າຍຫຍັງ ກໍຢູ່ເຮືອນຫັ້ນນະ. ແຕ່ວ່າຊິໄປກໍໄປບໍ່ໄດ້ ບາດນີ້ມັນໜາວແລ້ວ ມັນຊິຂຶ້ນ ອາການມັນຊິຂຶ້ນ ອາການກໍເລີຍວ່າບໍ່ໄດ້ອອກໄປ. ເຫັນແຕ່ບ່າວຕູນບາດເຈັບໄປຫັ້ນແຫຼະ ແຕ່ວ່າໃຫ້ນ້ອງເພິ່ນໄປກ່ອນນີ້ເນາະ. ຄືບ່າວພົນກໍມາຕອນເຊົ້ານີ້ ເພິ່ນກໍຂຶ້ນນັ້ນແຫຼະ ເອົາໄວ້ນະ ຊື້ນະ. ໂອ້ຍ ໄວ້. ຈັ່ງໃດກໍຂອບໃຈ. ໂດຍ ໂດຍ ເນາະ ຂອບໃຈນ້ອງບອງນະ. ຈັ່ງໃດຄືວ່າຊິເສຍນ້ຳໃຈໄປເນາະ. ຕັ້ງໃຈ ຕັ້ງໃຈເອົາມາໃຫ້ເດ້. ຊື້ແພມເພີດນັ້ນແຫຼະໃຫ້ຫຼານຈ້ະ. ໂດຍ ກໍແລ້ວແຕ່ອ້າຍເລີຍ ຢາກຊື້ຫຍັງກໍຊື້. ກໍຮູ້ແຫຼະ ຊ່ວງນີ້ວິກິດອ້າຍເປັນແນວໃດ. ໝົດພີ່ນ້ອງເອີຍເນາະ ໝົດຫຼາຍເດ້. ເຮັດເຮືອນນີ້ມັນຄືເຮົາຖິ້ມເງິນລົງນ້ຳຫັ້ນແຫຼະ. ເຮັດເຮືອນນີ້ ເພາະເຮົາບໍ່ໄດ້ມີກຳໄລເດ້ ແຕ່ເຮົາເຮັດ ເຮົາເຫັນແຕ່ຕອນນັ້ນຊື່ໆ ຈັກບໍ່ ເພາະເຮົາບໍ່ໄດ້ຊື້ເຄື່ອງຊື້ຂອງມາໄຖເຮັດ ຄືຮ້ານນີ້ເຮົາໄດ້ກຳໄລຈັກບໍ່. ແມ່ນ. ໄຖເຮັດເຮືອນມັນກໍຊິໝົດໄປເລີຍພີ່ນ້ອງເນາະ ເຮືອນ. ແຕ່ວ່າຢາກມີເຮືອນຫຼັງໜຶ່ງຫັ້ນນະ ຄວາມຝັນ. ຕອນນີ້ກໍມັນບໍ່ແມ່ນເຮືອນເນາະ ເປັນຮ້ານ ເປັນຮ້ານຄ້າ ວ່າຊິເຮັດ ແຕ່ວ່າເຮົາກໍບໍ່ຮູ້ອະນາຄົດວ່າຊິໄດ້ຢູ່ຢູ່ບໍ່ ເພາະວ່າເປັນດິນພໍ່ແມ່ເດ້. ແລ້ວຕອນນັ້ນເຮົາຊື້ເອງຫັ້ນນະ ແບບຊື້ນຳພໍ່ເຖົ້າແມ່ເຖົ້າຕອນນັ້ນ. ໂດຍ. ຊື້ນຳເພິ່ນ ກໍເລີຍວ່າມັນຊິເປັນຂອງເຮົາຫັ້ນນະ ກໍເລີຍເຮັດຢູ່ຫັ້ນ ກໍເລີຍໄປຢູ່ໃກ້ບ່າວຕູນນຳແດ່ ນ້ອງບອງນີ້ເນາະ. ເພາະວ່າບ່າວນົງກໍມາຢູ່ນີ້ກໍບໍ່ໄດ້ມີໃຜເດ້ພີ່ນ້ອງ ບໍ່ມີພີ່ນ້ອງພີ່ນຸ່ງເດ້ ມາຢູ່ຄົນດຽວ ອອກມາແຕ່ຈາກກຳຄືນ ແຕ່ບ້ານ ບໍ່ມີຄົນຮັກຄົນແພງ ບໍ່ມີຄົນເວົ້ານຳເດ້. ແມ່ນ. ເຫັນບໍ່ ອ້າຍຢູ່ຄືເຫັນນີ້ ແຕ່ວ່າໄປແຖວບ້ານບ່າວຕູນພໍຄະແນພີ່ນ້ອງ ມີບ່າວຕູນ ບ່າວເຈັບຫັ້ນນະ ນ້ອງບອງ ນ້ອງກະເດີຍເນາະ ເພາະເຮົາຄຸ້ນເຄີຍນຳແດ່ ເພາະເຮົາເຄີຍຢູ່ດົນເດ້ ຖ່າຍຄລິບຫຍັງນ້ອງເພິ່ນ ສ້າງຮັກສ້າງແພງຢູ່ຫັ້ນເນາະ. ໜ້າຈະມີຄວາມສຸກທາງນັ້ນ ແຕ່ທາງນີ້ກໍມີຢູ່ ແຕ່ວ່າໄດ້ປາກແຕ່ນຳເອື້ອຍຫັ້ນແຫຼະ ບໍ່ໄດ້ປາກນຳໃຜເນາະ. ຂອບເຂດນີ້ບໍ່ໄດ້ປາກນຳ ເຈົ້າບໍ່? ໂດຍ. ເພາະວ່າອ້າຍກໍບໍ່ກິນເຫຼົ້າເດ້ ເຫຼົ້າບໍ່ກິນ ບໍ່ຫຼິ້ນສັງຄົມກັນ ບໍ່ໄປຫາ ມັນກະບໍ່ມີໝູ່ມີຄູ່ແມ່ນບໍ່? ໂດຍ. ບໍ່ມີຮັກແພງ ພີ່ນ້ອງເອີຍ ເລີຍວ່າມັນບໍ່ມ່ວນນະ ເປັນຄືເຫງົາໆນະ ຄືເລີຍຍ້າຍໄປຢູ່ພຸ້ນ ພໍໄດ້ເຫັນບ່າວຕູນມາກໍເອີ້ນ ພີ່ນ້ອງເອີຍ ເຫັນນ້ອງບອງເຫັນກໍເອີ້ນຫັ້ນນະ ພໍໄດ້ໄປຢູ່ນຳກັນຢູ່ຫັ້ນ ກໍເລີຍຊື້ດິນຢູ່ຫັ້ນ ຊື້ນຳແມ່ເຖົ້າ ແລ້ວກໍໝົດ ເງິນກໍຍັງໄດ້ນຳຢູທູບຫັ້ນແຫຼະ ອ້າຍເຮັດເຮືອນກໍບໍ່ແມ່ນໄດ້ນຳຫຍັງເດ້ ເງິນຢູທູບບໍ່ມີໃຜຊ່ອຍເຫຼືອ ເຈົ້າບໍ່? ໂດຍ. ເງິນເຮັດເຮືອນຈາກນ້ຳພັກນ້ຳແຮງອ້າຍເອງກັບເອື້ອຍເຈົ້າຫັ້ນແຫຼະ ຄ່າກາເຟນຳແດ່ ເຈົ້າບໍ່? ໃນຫອມໂຮມຫັ້ນແຫຼະ ພີ່ນ້ອງເນາະ ກໍເລີຍມາເຮັດເຮືອນ ຄືວ່າຈັກຊິເຮັດຫຍັງຫັ້ນນະ ວາງແຜນ ຄັນວ່າຊື້ລົດກໍບໍ່ຂາດ ແມ່ນບໍ່? ກໍຊິເກັບໄວ້ ເຮົາກໍບໍ່ຮູ້ອະນາຄົດຫັ້ນນະ ໂດຍ ວ່າມັນຊິຢູ່ມື້ໃດ ເງິນ ຢ້ານເຈັບເປັນອຸ່ນໆ ຢ້ານໝູ່ຢືມ ບໍ່ ຄືອ້າຍເຂົາຢືມ ມັນຊິມີດອກເບ້ຍເດ້ ໃຈອ່ອນ ເຂົ້າໃຈບໍ່? ແບບຊ່ອຍຄົນ ໝູ່ຢືມກໍໃຫ້ເລີຍນັ້ນນະ ເອີ້ນວ່າຈັກມື້ໃດໝູ່ຊິມາສົ່ງ ກໍເລີຍວ່າໄປເຮັດເຮືອນຊະ ກໍໃຫ້ມັນໄດ້ ກໍຄືນີ້ແຫຼະ ບ່າວຕູນເນາະ ກໍຍັງມີທາງຜູ້ໃຫຍ່ເພິ່ນກໍດີໃຈນຳນ້ອງເພິ່ນເນາະ ກັບນ້ອງບອງນັ້ນແຫຼະ ມີຫຍັງກໍ ໂດຍ ມີຫຍັງກໍຄ່ອຍວ່າກັນຫັ້ນແຫຼະ ໄປໃສມາໃສກໍ ເອີ້ນວ່າໃຫ້ມັນແລ້ວເຮືອນແລ້ວຊານ ຢູ່ໃກ້ກັນສະບາຍ ແມ່ນບໍ່? ໂດຍ. ພີ່ນ້ອງເອີຍເນາະ. ໂອເຄ ອ້າຍ ແຕ່ຈັ່ງຊັ້ນແຫຼະ ເວົ້າໄປ ກໍແລ້ວ ກໍຂອບໃຈຫຼາຍເດີ ຊິຍືດຊິຍາວ ໃຫ້ເງິນຄຳດຳແກ້ວ ພີ່ນ້ອງເອີຍເນາະ. ສ່ຳນີ້ກໍຫຼວງຫຼາຍເດ້ພີ່ນ້ອງ ບ່າວຕູນບໍ່ເຄີຍໃຫ້ເດ້ ບໍ່ເຄີຍໃຫ້ບ່າວນົງເດ້. ຫຼາຍ. ໄດ້ເງິນເດືອນບໍ່? ເງິນເດືອນອອກບໍ່? ບໍ່ແມ່ນ ກັບເງິນເກັບຫັ້ນແຫຼະ ເກັບໄວ້ ເກັບໄວ້ເທື່ອລະເລັກເທື່ອລະນ້ອຍ. ນັ້ນແຫຼະ ບໍ່ວ່າດອກ. ໂອເຄ ພີ່ນ້ອງເອີຍເນາະ. ໂດຍ ເອົາ ພີ່ນ້ອງເອີຍ ກໍມີແຕ່ຄລິບນີ້ກໍຊິຈົບຄລິບເທົ່ານີ້ກ່ອນເນາະ. ໂດຍ ກໍຖ້າມີຫຍັງການເຄື່ອນໄຫວຫຍັງກໍຢ່າລືມຕິດຕາມເບິ່ງຕອນຕໍ່ໄປຊ່ວງໜ້າ ວ່າທັງສອງບ່າວຕູນ ສອງບ່າວອານົງບໍ່ ຈັ່ງຊີ້ ຕິດຕາມຕອນຕໍ່ໄປໃນມື້ໜຶ່ງວັນມື້ນີ້ ວ່າພວກເຮົາໄດ້ເຮັດຫຍັງແດ່. ໂອເຄ ສຳລັບຄລິບນີ້ ບ່າວນົງກັບບ່າວຕູນ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ສະບາຍດີ. ມານີ້ກ່ອນ ເບິ່ງມືກ້ອງບ່າວຕູນ. ໂອ້ ໝວກກັນນັອກກໍບໍ່ປົດ ໝວກກັນນັອກບໍ່ປົດເລີຍ. ໂອ້ ລືມເລີຍ. ບໍ່ແມ່ນລືມ ບໍ່ເປັນຊິປົດຕິນະ. ບໍ່ເປັນຊິປົດບາດ ປົດເບິ່ງ. ແນວຈັບກ້ອງເລີຍ ເອື້ອຍເຈົ້າກໍນັ່ງບໍ່ໄດ້ບາງທີພຸ້ນ. ໂອ້ ເອົາ ໄປພີ່ນ້ອງເອີຍ ຫົວຫຍອງເລີຍ.